ສົມມຸດວ່າຖ້າແບບວ່າສົມມຸດວ່າເຂົາຈະກັບມານີ້ ນ້ອງກະກັບຄືນບໍ່? ຊິກັບບໍ່? ສົມມຸດວ່າເຂົາຈະເອົາຄືນໄປພຸ້ນ ເອົາບໍ່? ຍັງບໍ່ຮູ້ຄືກັນ. ເອີ ຍັງບໍ່ຮູ້ເນາະ. ເພາະວ່າແບບວ່າຕັ້ງແຕ່ປະກັນຫັ້ນ ເຂົາບໍ່ມາເລີຍ. ເຂົາບໍ່ມາຫາເລີຍ. ໂດຍ ແມ່ນແຫຼະ. ລູກແຕ່ນ້ອຍໆກໍລ້ຽງຜູ້ດຽວ. ລູກແຕ່ ບໍ່ເຄີຍມາຫາເລີຍ. ໂອ້ ລູກແຕ່ຍັງນ້ອຍແລ້ວເຂົາບໍ່ເຄີຍມາຫາເລີຍເນາະ. ແມ່ນ. ປ່ອຍປະແລ້ວກະບໍ່ໄດ້ຕິດຕໍ່ຫາກັນເລີຍ. ແມ່ນ. ໂອ້ ພີ່ນ້ອງເອີຍ ສະແດງວ່າຜົວເພິ່ນກະຮ້ອຍແຮງອີ່ຫຼີພີ່ນ້ອງເອີຍ ທາງຜົວກະປະເລີຍເນາະ ບໍ່ໄດ້ມາທັກຖາມ. ແມ່ນ. ວ່າຈັ່ງຊັ້ນຈັ່ງຊີ້ເນາະນ້ອງເນາະ. ໂດຍ ແມ່ນແຫຼະ. ທຳມະດາມັນກະຕ້ອງຫ່ວງລູກຮັກລູກແດ່ໜ້ອຍໜຶ່ງລະພີ່ນ້ອງເອີຍ ທຳມະດາມັນກະລູກນ້ອຍເນາະ ແຕ່ວ່າທາງພະເຈົ້າກະຊົນເຮັດເຊີຍເລີຍເນາະ. ໂດຍ. ສະບາຍດີ ສະບາຍດີ FC ຝັ່ງລາວຝັ່ງໄທເນາະພີ່ນ້ອງເນາະ. ຍິນດີຕ້ອນຮັບ FC ເຂົ້າສູ່ຊ່ອງບ່າວຜູ້ໄທບ້ານນາ Channel ຄືເກົ່າລະພີ່ນ້ອງເນາະ. ຄລິບນີ້ບ່າວຜູ້ໄທຊິມາຫານ້ອງດີເນາະພີ່ນ້ອງເນາະ ແລ້ວກະຊິມາເຈາະເລິກກັບຊີວິດຂອງນ້ອງເນາະ ແລ້ວບ່າວຜູ້ໄທຊິຖາມແບບເລິກໆ ລົງເລິກໆເນາະພີ່ນ້ອງເນາະ ກ່ຽວກັບຊີວິດຂອງນ້ອງເນາະ ເປັນຈັ່ງໃດມາຈັ່ງໃດເນາະພີ່ນ້ອງເນາະ ຈັ່ງມາຮອດຈຸດນີ້ເນາະ ແລ້ວກະຈັ່ງຢູ່ຮ້າງ ແລ້ວກະຢູ່ກັບລູກສອງຄົນເນາະພີ່ນ້ອງເນາະ. ເປັນຈັ່ງໃດກະໄປຕິດຕາມຊົມນຳກັນເນາະພີ່ນ້ອງ. ບ່າວຜູ້ໄທຢູ່ເຮືອນຂອງນ້ອງແລ້ວຕອນນີ້ເນາະ ດຽວບ່າວຜູ້ໄທຊິເຂົ້າໄປຖາມນ້ອງເນາະພີ່ນ້ອງເນາະ. ຕອນນີ້ກະຝົນກະຫາກະຊິເຊົາຕົກເນາະພີ່ນ້ອງເນາະ ຝົນຕົກ ທ່າມກາງຝົນຕົກເນາະ ບ່າວຜູ້ໄທກໍເລີຍຊິມາຖາມນ້ອງຢູ່. ບ່າວຜູ້ໄທມາຢູ່ໃນເຮືອນຂອງນ້ອງດີແລ້ວພີ່ນ້ອງເອີຍ. ສະບາຍດີນ້ອງດີ. ສະບາຍດີ. ໂຕພີ່ນ້ອງເອີຍ ຕອນນີ້ບ່າວຜູ້ໄທກໍມາຢູ່ໃນເຮືອນຂອງນ້ອງແລ້ວພີ່ນ້ອງເນາະ ທ່າມກາງຝົນຕົກ ຝົນຕົກເນາະມື້ນີ້ເນາະນ້ອງເນາະ. ແມ່ນ. ຢູ່ເຮືອນຄົນດຽວບໍ່ມື້ນີ້? ຢູ່ກັບແມ່. ຢູ່ກັບແມ່ ແມ່ນ້ອງໄປໃສນ້ອງ? ແມ່ຢູ່ຕະຫຼາດ. ໂອ້ ແມ່ນ້ອງຢູ່ຕະຫຼາດເນາະ. ອັນນີ້ກໍເປັນເຮືອນຂອງນ້ອງລະເນາະພີ່ນ້ອງ ສະພາບເຮືອນຂອງນ້ອງລະພີ່ນ້ອງ. ນີ້ເຮືອນກະແອ້ມຝາໄມ້ ໄມ້ເຫ້ຍ ໄມ້ຫຍັງນີ້ລະພີ່ນ້ອງ. ເຮືອນແບບດັ້ງເດີມເນາະ ເຮືອນກໍຍັງເປັນແບບນັ້ນຢູ່ ຝົນຕົກກໍອາດຊິປຽກຢູ່ເນາະພີ່ນ້ອງເນາະ. ເຮືອນຊານນ້ອງກໍເປັນແບບຍັງບໍ່ຖາວອນພີ່ນ້ອງເອີຍ ເຮືອນເພິ່ນ. ອັນນີ້ເປັນຫ້ອງນອນບໍ່ນ້ອງ? ແມ່ນ ເປັນຫ້ອງນອນ. ຫ້ອງນອນຂອງນ້ອງເນາະ. ນ້ອງນອນກັບລູກບໍ່ນີ້? ແມ່ນ ນອນກັບລູກສາວ. ນອນກັບລູກສາວ. ແຕ່ວ່າໝູ່ນ້ອງຂຶ້ນມາຫຼິ້ນນີ້ ເຂົາມານອນໃສນ້ອງ? ນອນຢູ່ນີ້ເລີຍ? ແມ່ນ ນອນຢູ່ນີ້ແຫຼະ. ນອນຢູ່ນີ້ເລີຍ? ໂດຍ. ແຕ່ນ້ອງເຂົານອນຢູ່ໃນ? ແມ່ນ. ຜ້າຫົ່ມຜ້າຫຍັງກໍຕົວນີ້ແຫຼະ? ແມ່ນ. ມັນຈະຫົ່ມ. ໂອ້ ນອນຈັກຄົນເຂົານອນຢູ່ນີ້? ສາມ. ສາມຄົນ. ອໍ ພໍ່ແມ່ແມ່ນຊິນອນຢູ່ເຮືອນພຸ້ນເນາະ? ແມ່ນ. ໂອ້ ນອນເຮືອນຄົວເລີຍ. ໂດຍ. ພີ່ນ້ອງ ກິນເຂົ້າແລ້ວບໍ່ນ້ອງ? ກິນແລ້ວ. ກິນແລ້ວເນາະ? ໂດຍ. ຝົນຕົກມື້ນີ້ພີ່ນ້ອງເອີຍເນາະ. ນ້ອງເພິ່ນຢູ່ເຮືອນກັບແມ່. ລູກນ້ອງໄປໃສ? ລູກໄປຫຼິ້ນ. ລູກໄປຫຼິ້ນ ພໍ່ໄປສວນເນາະ? ແມ່ນ ພໍ່ໄປສວນ ໄປປູກມັນ. ນ້ອງນອນຢູ່ນີ້ ເຄີຍມີຜູ້ບ່າວຂຶ້ນມາລົມຢູ່ບໍ່ນ້ອງ? ບໍ່ເຄີຍມີ. ບໍ່ເຄີຍມີເລີຍ? ໂດຍ. ແຕ່ເຊົາກັບຜົວນັ້ນບໍ່ເຄີຍມີໃຜມາລົມຢູ່ໃນຫ້ອງບໍ່? ບໍ່ເຄີຍມີ. ສົມມຸດວ່າມີນີ້ ມີຄົນມາລົມນີ້ ເຂົາລົມໄດ້ບໍ່ຢູ່ໃນຫ້ອງ? ບໍ່ ອອກຢູ່ນອກ. ອອກລົມຢູ່ນອກເນາະ? ແມ່ນ ລົມຢູ່ໃນລະຢ້ານລູກຕື່ນ. ອໍ ແຕ່ວ່າຄັນບໍ່ມີລູກນີ້ລົມໄດ້ເນາະ? ໂດຍ ແມ່ນແຫຼະ. ໂອ້ ຄັນບໍ່ມີລູກນີ້ລົມໄດ້ພີ່ນ້ອງເອີຍ ເພິ່ນວ່າ. ແຕ່ວ່າຕອນນີ້ເພິ່ນມີລູກ ແລ້ວກະເພິ່ນຊິໃຫ້ລູກເພິ່ນນອນຢູ່ໃນ ແລະອອກມາລົມຢູ່ນອກກັບໝູ່ເນາະ? ແມ່ນ. ເປັນຈັ່ງໃດເນາະ ຄືວ່າເຊົາຮ້າງກັບຜົວ ເປັນຈັ່ງໃດເນາະ? ມັນເປັນຈັ່ງໃດ ມັນບໍ່ຖືກກັນບໍ່ເນາະ? ແບບວ່າບໍ່ຖືກກັນ. ມັນບໍ່ຖືກກັນເນາະ? ໂດຍ. ຢູ່ບໍ່ໄດ້. ແມ່ນ. ອໍ ຢູ່ບໍ່ໄດ້ກໍຕ່າງຄົນຕ່າງຢູ່ນະ. ອໍ ຢູ່ບໍ່ໄດ້. ນ້ອງເອົາຜົວ ຢູ່ເຮືອນຜົວຈັກປີນ້ອງ? ປີປາຍ. ປີປາຍ. ໂດຍ. ເກີດລູກ 2 ທິດແລ້ວກໍເມືອ. ເກີດລູກ 2 ທິດ. 2 ທິດນີ້ຍ່າງມາເລີຍ? ແມ່ນ ຍ່າງມາເລີຍ. ບໍ່ໂຕ ຢູ່ໄດ້ແຕ່ 2 ທິດ. ແມ່ນ. ປາໂຕ ພີ່ນ້ອງ ເພິ່ນເກີດລູກໄດ້ປະມານ 2 ທິດ ນ້ອງເພິ່ນກະຍ່າງມາແຕ່ເຮືອນຂອງຜົວເພິ່ນເນາະ ແລ້ວກະກັບມາເຮືອນພໍ່ແມ່ເນາະ. ໂດຍ ແມ່ນແຫຼະ. ສະພາບເຮືອນຊານເພິ່ນກະຈັ່ງຊີ້ເລີຍພີ່ນ້ອງເອີຍ. ເຮືອນຊານຫ້ອງນ້ອງກະຢູ່ໃນເນາະ. ດຽວບຶດໜຶ່ງບ່າວໄທຊິໃຫ້ FC ເບິ່ງວ່າບ່ອນຢູ່ບ່ອນນອນນ້ອງເປັນຈັ່ງໃດເນາະພີ່ນ້ອງເນາະ. ຕ່ວ່າຕອນນີ້ນ້ອງເພິ່ນກະໂສດແລ້ວເນາະນ້ອງ. ໂດຍ ໂສດ. ໂສດແບບລູກຕິດເນາະພີ່ນ້ອງເນາະ. ຖ້າ FC ທ່ານໃດເນາະ ທີ່ສົນໃຈ ຫຼືວ່າຢາກຊັບພອດນ້ອງ ກະສາມາດທັກຫາບ່າວຜູ້ໄທໄດ້ ຫຼືວ່າທາງນ້ອງກໍໄດ້ເນາະພີ່ນ້ອງເນາະ. ແຕ່ຕອນນີ້ເພິ່ນກໍກັບມາຢູ່ນຳພໍ່ນຳແມ່ນ້ອງແລ້ວເນາະ. ແບບວ່າຜົວນ້ອງນັ້ນບໍ່ໄດ້ຄິດຫຍັງນຳເຂົາເລີຍຕິ ຕອນນີ້ ບໍ່ໄດ້ຄິດຮອດ ບໍ່ຄິດຫຍັງບໍ່ຕອນນີ້? ບໍ່ ແນວເຂົາບໍ່ມັກກໍບໍ່ ປະກັນແລ້ວ. ປ່ອຍປະເລີຍເນາະ. ບໍ່ໄດ້ຕິດຕໍ່ກັນເລີຍ. ອໍ ບໍ່ໄດ້ຕິດຕໍ່ກັນເລີຍເນາະ. ສົມມຸດວ່າຖ້າແບບວ່າສົມມຸດວ່າເຂົາຈະກັບມານີ້ ນ້ອງກະກັບຄືນບໍ່? ຊິກັບບໍ່? ສົມມຸດວ່າເຂົາຈະເອົາຄືນໄປພຸ້ນ ເອົາບໍ່? ຍັງບໍ່ຮູ້ ບໍ່ຮູ້ຄືກັນ. ອໍ ຍັງບໍ່ຮູ້ເນາະ. ເພາະວ່າແບບວ່າຕັ້ງແຕ່ປະກັນຫັ້ນ ເຂົາບໍ່ມາເລີຍ. ເຂົາບໍ່ມາຫາເລີຍ. ໂດຍ ແມ່ນແຫຼະ. ລູກແຕ່ນ້ອຍໆກໍລ້ຽງຜູ້ດຽວ. ລູກແຕ່ ບໍ່ເຄີຍມາຫາເລີຍ. ອໍ ລູກແຕ່ຍັງນ້ອຍແລ້ວເຂົາບໍ່ເຄີຍມາຫາເລີຍເນາະ. ແມ່ນ. ປ່ອຍປະແລ້ວກະບໍ່ໄດ້ຕິດຕໍ່ຫາກັນເລີຍ. ແມ່ນ. ໂອ້ ພີ່ນ້ອງເອີຍ ສະແດງວ່າຜົວເພິ່ນກະຮ້ອຍແຮງອີ່ຫຼີພີ່ນ້ອງເອີຍ. ທາງຜົວກະປະເລີຍເນາະ ບໍ່ໄດ້ມາທັກຖາມ. ແມ່ນ. ວ່າຈັ່ງຊັ້ນຈັ່ງຊີ້ເນາະນ້ອງເນາະ. ໂດຍ ແມ່ນແຫຼະ. ທຳມະດາມັນກະຕ້ອງຫ່ວງລູກຮັກລູກແດ່ໜ້ອຍໜຶ່ງລະພີ່ນ້ອງເອີຍ ທຳມະດາມັນກະລູກນ້ອຍເນາະ. ແຕ່ວ່າທາງພະເຈົ້າກະຊົນເຮັດເຊີຍເລີຍເນາະ. ໂດຍ. ບໍ່ໄດ້ທັກທາຍ ປະກັນແບບບໍ່ໄດ້ເສຍຫຍັງບໍ່ນ້ອງ? ບໍ່. ອໍ ບໍ່ໄດ້ເສຍຫຍັງ. ບໍ່ໄດ້ເສຍຫຍັງເລີຍ ມີແຕ່ປະກັນແບບສູ່ນ້ອງຍ່າງມາແລ້ວກະແລ້ວເລີຍ. ແມ່ນ. ຜູ້ໃຫຍ່ທາງເຂົາເຈົ້າບໍ່ໄດ້ມາຫາບໍ່ນ້ອງ? ບໍ່ ມີແຕ່ພໍ່ເຖົ້າຂ້ອຍຫັ້ນແຫຼະມາເອົາຂ້ອຍ. ອໍ ແຕ່ວ່າຂ້ອຍບໍ່ເມືອ. ແຕ່ເຈົ້າບໍ່ຢາກເມືອ. ແມ່ນ. ເປັນຈັ່ງໃດນ້ອງ ເຂົາຮ້າຍບໍ່ນ້ອງ? ຮ້າຍບໍ່ຖືກໃຈ ແບບຜົວຮ້າຍ ຜົວຫຍັງບໍ່ ຜົວຕີບໍ່ ເຄີຍບໍ່? ແມ່ນ ແບບວ່າເຂົາໄປຫຼິ້ນ ແລ້ວເມື່ອໄປຫຼິ້ນແລ້ວໄລ່ລູກໄລ່ເມຍໃຫ້ເມືອ. ອໍ ຫຼິ້ນຜູ້ຊາຍຜູ້ສາວເນາະນ້ອງ. ແມ່ນ ຄັນວ່າຖຽງກັນຫັ້ນຕີໂລດ. ອໍ ແບບຜິດຖຽງກັນໜ້ອຍໜຶ່ງແລ້ວລາວຕີເນາະ. ແມ່ນ. ກະນ້ອງເພິ່ນກະຢູ່ບໍ່ໄດ້ນະພີ່ນ້ອງ. ກະທາງຜົວແຕ່ກີ້ກະເຮັດໄຮ່ນຳເຂົາຢູ່ບໍ່? ເຮັດໄຮ່ເຮັດສວນຢູ່ບໍ່? ບ້ານຢູ່ ຕອນຂ້ອຍຢູ່ບ້ານຜົວຫັ້ນເຮັດແຕ່ນາ. ອໍ ເຮັດໄຮ່. ອໍ ເຮັດແຕ່ນາເນາະ ບໍ່ໄດ້ເຮັດໄຮ່. ໂດຍ. ບັດມາຢູ່ບ້ານນີ້ເຮັດ ໃຊ້ເຮັດໄຮ່ເນາະ. ແມ່ນ ເຮັດໄຮ່. ນ້ອງບໍ່ໄດ້ມີນາຕິ? ບໍ່ມີ. ກະນ້ອງເພິ່ນຢູ່ກັບລູກສອງ ລູກຄົນໜຶ່ງເນາະ ແລ້ວກະກັບພໍ່ກັບແມ່ເນາະ. ໂດຍ ແມ່ນແລ້ວ. ແລ້ວກະມີນ້ອງຊາຍອີກສອງຄົນ. ມີນ້ອງຊາຍອີກຄົນ ສອງຄົນເນາະ. ໂດຍ ແມ່ນແລ້ວ. ໂອ້ ກະຄືພໍ່ແມ່ນ້ອງກະອາໄສແບບວ່າຫາເງິນຫາຄຳນີ້ ເຂົາເຄີຍໄປຮັບຈ້າງຢູ່ບໍ່? ແມ່ນ ໄປຮັບຈ້າງແຖວບ້ານນີ້ແຫຼະ ແບບວ່າຍາມເຂົາຈ້າງ ແບບຍາມເຂົາເສຍຫຍ້າກໍໄປຮັບຈ້າງ. ອໍ ໄດ້ເງິນແລ້ວໄປຊື້ເຂົ້າກິນ. ອໍ ຮັບຈ້າງເອົາເງິນໄປຊື້ເຂົ້າກິນເນາະ. ໂດຍ ແມ່ນແລ້ວ. ມາລ້ຽງລູກລ້ຽງຫຍັງ? ລ້ຽງລູກລ້ຽງຫຼານອີກ. ອໍ ທັງຫຼານນ້ອຍພີ່ນ້ອງ ກະລູກຂອງນ້ອງນີ້ລະພີ່ນ້ອງ. ເພິ່ນກະພໍ່ເຖົ້າ ພໍ່ຂອງນ້ອງນີ້ນະ ນ້ອງດີນະ ກະຫາຮັບຈ້າງເນາະ ແລ້ວກະມາລ້ຽງນ້ອງດີແດ່ ແລ້ວກະນ້ອງ ອ້າຍເອື້ອຍນ້ອງອີກເນາະ ແລ້ວກະລ້ຽງຫຼານອີກ ຄືລູກຂອງນ້ອງດີຄົນໜຶ່ງເນາະພີ່ນ້ອງ. ແຕ່ຕອນນີ້ນີ້ ຖ້າວ່າມີຜູ້ບ່າວເນາະ ມີແບບມີຜູ້ບ່າວຊິລົມນ້ອງນີ້ ແບບວ່າຢາກພ້ອມ ເຂົາພ້ອມທີ່ຢາກຄຸຍ ຢາກລົມກັບນ້ອງນີ້ ນ້ອງພ້ອມຢາກລົມນຳຢູ່ບໍ່ນ້ອງ? ພ້ອມ. ພ້ອມເນາະ. ແມ່ນແລ້ວ. ພ້ອມລົມ ພ້ອມຄຸຍເນາະນ້ອງເນາະ. ແມ່ນ. ຖ້າວ່າຮັກລູກຮັກເຕົ້ານ້ອງ ນ້ອງນຳເນາະ. ແມ່ນ ຖ້າຮັບໄດ້ກະ ຂ້ອຍກະກ້າ. ເອີ ກ້າເປີດໃຈຄືກັນເນາະ. ແມ່ນ. ຖ້າວ່າສົມມຸດວ່າເຂົາບໍ່ຮັກລູກເຮົາກະເອົາບໍ່ໄດ້ຄືເກົ່າເນາະນ້ອງ. ແມ່ນ. ຄືເຮັດສູ່ເຈົ້ານີ້ ເອົາແລ້ວໄປຢູ່ນຳຜົວ. ແມ່ນ. ເອົາໄປຢູ່ນຳຜົວ ຜົວຕ້ອງດູແລອີກພີ່ນ້ອງເນາະ. ແຕ່ນ້ອງເປັນສາວນີ້ ນ້ອງຢູ່ເຮືອນນີ້ບໍ່? ແມ່ນ. ເຮືອນຫຼັງນີ້ບໍ່? ຜົວເກົ່ານ້ອງ ຜົວທີ່ເຄີຍປະກັນ ເຄີຍມາລົມຢູ່ນີ້ບໍ່? ອໍ ນ້ອງກໍນອນຢູ່ນີ້ບໍ່ແຕ່ກີ້? ນອນຢູ່ນີ້ແຫຼະແຕ່ກີ້. ອໍ ແຕ່ກີ້ຜູ້ບ່າວເຄີຍຂຶ້ນມາ ເຂົ້າມາລົມຢູ່ບໍ່ຢູ່ນີ້? ແມ່ນ ເຄີຍ. ອໍ ຕອນເປັນສາວ. ຕອນເປັນສາວນະ ຜູ້ບ່າວນີ້ເຄີຍເຂົ້າຢູ່ຫ້ອງເນາະ. ແມ່ນ. ເຄີຍບໍ່ມີແບບວ່າສີ່ຫ້າຄົນ ແບບຄົນຫຼາຍໆ ແບບເຂົາເຂົ້າໄປນັ່ງຫຼິ້ນນຳ ເຄີຍບໍ່? ແມ່ນ ເຄີຍ. ຢູ່ກັບໝູ່ ຢູ່ຫຼາຍຄົນ. ອໍ ແບບ ເປັນສາວຫັ້ນ ຢູ່ຫຼາຍຄົນເນາະ. ແມ່ນ. ເຂົ້າໄດ້ເນາະນ້ອງເນາະ. ໄດ້. ພີ່ນ້ອງເອີຍ ເຂົ້າຢູ່ຫ້ອງ ລົມຢູ່ຫ້ອງກໍໄດ້ພີ່ນ້ອງເອີຍ ເປັນຕາມ່ວນເນາະ. ຄັນລົມມັນຄືຊິມ່ວນເດ້. ແບບລົມແບບຄັນ ຢູ່ຫຼາຍຄົນເນາະ. ແມ່ນໆ ມ່ວນ ລົມຄຸຍກັນ ໂອ້ຍ ຫຍອກກັນພີ່ນ້ອງ ກະມ່ວນແຫຼະຜູ້ບ່າວຜູ້ສາວເນາະ. ຖ້າວ່າແຟນເຂົ້າມາອີກກະຢູ່ສອງຕໍ່ສອງອີກກັບແຟນແມ່ນບໍ່? ແມ່ນ. ພີ່ນ້ອງເອີຍ ກະມ່ວນຢູ່ພີ່ນ້ອງເອີຍ ເພາະວ່ານ້ອງເພິ່ນວ່າເຂົ້າຢູ່ຫ້ອງເລີຍເນາະ. ແຕ່ຖ້າວ່າເປັນສາວເນາະພີ່ນ້ອງ ແບບໄດ້ລູກແບບນີ້ກະຢ້ານລູກຕື່ນ ຢ້ານລູກຫຍັງອີກເນາະນ້ອງເນາະ. ແມ່ນ. ຢ້ານລູກໄຫ້ ແມ່ນໆ ຢ້ານບໍ່ໄດ້ລົມນຳຜູ້ບ່າວ ຢ້ານລູກຕື່ນ. ແມ່ນໆໆ ສົມມຸດຜູ້ສາວທີ່ເຂົາສາວຕາແອະ ເຂົາສາວຫຍັງ ໝູ່ເຂົາສາວຕາແອະມານອນຢູ່ນີ້ນີ້ ແບບຜູ້ບ່າວຂຶ້ນມາຫຼິ້ນນີ້ ເຂົານັ່ງຢູ່ນີ້ບໍ່? ແມ່ນ ເຂົານັ່ງຢູ່ນີ້ແຫຼະ. ນັ່ງລົມກັນເລີຍເນາະ. ແມ່ນ. ໂອ້ ນ້ອງເຂົາບໍ່ໄດ້ອອກມານຳເຂົາບໍ່? ບໍ່. ສົມມຸດແບບຄັນຜູ້ເຖົ້າມາຫຼິ້ນນີ້ຂ້ອຍອອກ. ເອີ ຄັນແບບມີຜູ້ເຖົ້າມາຫຼິ້ນເນາະ. ແມ່ນ. ຜູ້ບ່າວລະບໍ່ໄດ້ຢູ່ນຳເຂົາ. ຜູ້ບ່າວລະບໍ່ຢູ່ເລີຍ. ແມ່ນ. ເປັນຫຍັງຜູ້ບ່າວລະບໍ່ອອກມາ? ບໍ່ກ້າຢູ່ນຳເຂົາ. ບໍ່ກ້າຢູ່ນຳຜູ້ບ່າວ. ແມ່ນ. ອໍ ຊິເປັນຫຍັງ ນ້ອງກໍງາມຢູ່ເດ້. ບໍ່ ບາງທີກໍເຂົາເອີ້ນຄືກັນ ແຕ່ຂ້ອຍບໍ່ກ້າອອກ. ເປັນຫຍັງເຂົາເອີ້ນກໍ ເຂົາກໍຢ້ານບໍ່ກ້າຄືກັນກັບນ້ອງຫັ້ນແຫຼະ ກໍສະແດງວ່າ. ແມ່ນ. ນ້ອງກໍຢ້ານເຂົາ ເຂົາກໍບໍ່ຢ້ານແລ້ວ ເຂົາ ໂອ້ ລາວຂີ້ຄຸຍອີ່ຫຼີວ່າ ມອກອີກເດີ. ເອີຍ ບໍ່ ເຂົາຊິບໍ່ເວົ້າບໍ່ຊະ? ນ້ອງບໍ່ອອກມາ ນ້ອງກໍງາມຢູ່ເດ້. ນ້ອງວ່ານ້ອງຂີ້ຮ້າຍວ່າຊະ? ຂີ້ຮ້າຍ. ໂອ້ ເສຍແຕ່ວ່ານ້ອງເອົາຜົວແຕ່ຍັງນ້ອຍ ແລ້ວກະມັນເປັນຈັ່ງຊີ້ແຫຼະເນາະ ເອົາຜົວແຕ່ຍັງນ້ອຍນະ ແບບເຂົາດູແລເຮົາບໍ່ກຸ້ມ ແລ້ວເຮົາກໍຕ້ອງໄດ້ປະກັນແຍກທາງກັນເນາະນ້ອງເນາະ. ແມ່ນ. ມັນເປັນຈັ່ງຊັ້ນເດ້ພີ່ນ້ອງ ມັນຢູ່ໃນເຂດຊົນນະບົດເຮົາ. ຂ້ອຍເອົາຜົວກະແບບພໍ່ຮ້າງນີ້. ເຄີຍມີເມຍມາກ່ອນ. ເອົາພໍ່ຮ້າງ ແຕ່ຂ້ອຍກໍຍັງເອົາ. ໂອ້ ເອົາຜົວພໍ່ຮ້າງບໍ່ນະ? ແມ່ນ. ລູກລາວບໍ່ມີບໍ່? ມີລູກຜູ້ໜຶ່ງ. ໂອ້ ແຕ່ລູກລາວບໍ່ໄດ້ຢູ່ນຳລາວ ຢູ່ນຳເມຍລາວ. ໂອ້ ແຕ່ວ່ານ້ອງນີ້ເສຍຄວາມໂສດ ເສຍຄວາມສົດພ້ອມ. ແມ່ນ. ເອົາອັນພໍ່ຮ້າງນະ ບາດນີ້ຕົວເອງນີ້ຍັງນ້ອຍຢູ່ເນາະ. ແມ່ນ. ພີ່ນ້ອງເອີຍ ໜ້າສົງສານນ້ອງຢູ່ ນ້ອງກໍຕັດສິນໃຈເອົາຜົວເນາະພີ່ນ້ອງ ແຕ່ເອົາພໍ່ຮ້າງ ແຕ່ວ່າສຸດທ້າຍກໍປະກັນເນາະນ້ອງເນາະ. ແມ່ນ. ແຕ່ທຳອິດນ້ອງກໍຮັກເຂົາຢູ່ບໍ່ນ້ອງ? ຮັກຢູ່ເນາະ. ຮັກຈຶ່ງເອົາກັນ. ອໍ ຮັກເນາະ ຈະເອົາຈົນໄດ້ລູກໜຶ່ງ ແລ້ວກໍເປັນໄປແນວອື່ນເນາະນ້ອງເນາະ. ແມ່ນ. ຕອນປະກັນໃໝ່ໆ ນ້ອງກໍຄິດເສຍໃຈຢູ່ບໍ່ນ້ອງ? ເສຍໃຈຢູ່ເນາະ ເສຍໃຈຢູ່ບໍ່ນ້ອງ? ແມ່ນ. ຄືກັນກັບເຮົາອົກຫັກ ຄືຕິດກັບຜູ້ບ່າວເນາະ ເສຍໃຈແບບນັ້ນແມ່ນບໍ່ນ້ອງ? ອາການມັນຄືຊິເປັນແບບນັ້ນເນາະນ້ອງ. ອ້າຍກໍບໍ່ເຄີຍມີເມຍ ກໍຍັງບໍ່ຮູ້ ມີແຕ່ຄືຊິແມ່ນແບບນັ້ນເນາະນ້ອງເນາະ. ເຄີຍມີແຕ່ຜູ້ສາວແບບເຮັດອົກຫັກ ແບບຄືຊິເຈັບແບບນັ້ນແຫຼະນ້ອງ ແມ່ນບໍ່? ອາການແບບດຽວກັນບໍ່ນ້ອງ? ແມ່ນ. ແບບຄືຜູ້ສາວຖິ້ມ ແບບເຮົາຜິດອົກຫັກກັບຜູ້ສາວ ໂອ້ ເສຍໃຈແຮງເດ້ພີ່ນ້ອງເອີຍ. ສາວບ່າວຜູ້ໄທເຄີຍອົກຫັກເນາະ ບ່າວຜູ້ໄທກໍເຄີຍອົກຫັກຄືກັນພີ່ນ້ອງ ແຕ່ວ່າບໍ່ເຄີຍມີເມຍເນາະ. ໂອ້ ກໍໜ້າສົງສານນ້ອງຢູ່ພີ່ນ້ອງເອີຍ. ນ້ອງກໍຍັງງາມເປີຍລອຍຢູ່ ແຕ່ວ່າເຮັດແນວໃດພີ່ນ້ອງ ຄວາມໂຊກຊະຕາເນາະ ແລະ ວາສະໜານ້ອງເນາະ. ວາສະໜາເຮົາສ່ຳນີ້ ກໍເຮົາກໍຢູ່ສ່ຳນີ້ລະພີ່ນ້ອງເອີຍ. ແຕ່ລະມື້ນີ້ ອັນ ລຸກໜຶ້ງເຂົ້າໜຶ້ງຫຍັງນີ້ ມີແຕ່ນ້ອງບໍ່ ຫຼືວ່າແມ່ນ້ອງເນາະ? ແມ່. ແມ່ວ່ານ້ອງບໍ່ໄດ້ລຸກບໍ່? ແມ່ບໍ່ໄດ້ລຸກ. ມີແຕ່ ອໍ ພໍ່ກັບແມ່ຫັ້ນແຫຼະ. ເອີ ມີແຕ່ພໍ່ກັບແມ່ເລີຍເຮັດ. ໂດຍ. ສະແດງວ່ານ້ອງນີ້ມາຢູ່ນີ້ບໍ່ໄດ້ເຮັດວຽກເນາະ? ແມ່ນ. ບາງທີກໍເຮັດກິນຄືກັນ. ເຮັດຄືກັນ ເຮັດທຳມະດາເນາະ. ຄັນຕອນແລງນີ້ຂ້ອຍໜຶ້ງເຂົ້າ ຕອນເຊົ້າລະພໍ່ ບາງເທື່ອກໍແມ່. ໂອ້ ເຂົາໜ້າຈະແມ່ນຮັກແພງເຈົ້າລູກສາວດຽວ ຂ້ອຍເບິ່ງເນາະ. ອີກຢ່າງເຂົາອີ່ຕົນລູກ ອີ່ຕົນລູກແດ່ ມາກະເປັນແມ່ຮ້າງຢູ່ນຳກັບລູກອີກເນາະ. ໂດຍ. ໜ້າຈະແມ່ນແບບນັ້ນລະພີ່ນ້ອງ. ພໍ່ແມ່ນ້ອງເພິ່ນບໍ່ໃຫ້ເຮັດວຽກຫຍັງເນາະ ພໍ່ແມ່ເພິ່ນອອກສວນອອກຮົ້ວຕະຫຼອດ ແຕ່ວ່ານ້ອງເພິ່ນຢູ່ເອົາລູກ ນ້ອງກໍຢາກຊ່ວຍຢູ່ ແຕ່ວ່ານ້ອງເພິ່ນຍັງຄາລູກເນາະນ້ອງເນາະ. ໂດຍ ແມ່ນແຫຼະ. ໄປໃສບໍ່ໄດ້ ໄປໃສບໍ່ໄດ້ ລູກຍັງນ້ອຍເນາະນ້ອງເນາະ. ໂດຍ. ຖ້າວ່າລູກເປັນສາວນີ້ໄຄແດ່ເນາະ. ໂດຍ ແມ່ນແຫຼະ. ນ້ອງເພິ່ນກະ ພໍ່ແມ່ເພິ່ນລະໄດ້ໜຶ້ງເຂົ້າໜຶ້ງນ້ຳຢູ່ພຸ້ນພີ່ນ້ອງ ຢູ່ເຮືອນຄົວເນາະ ເຂົາເຈົ້ານອນຢູ່ຫັ້ນແຕ່ລະມື້ ເພາະວ່ານ້ອງເພິ່ນໄດ້ເອົາລູກເອົາເຕົ້ານັ້ນແຫຼະຢູ່ເຮືອນ ກະໜ້າສົງສານນ້ອງຢູ່ພີ່ນ້ອງເອີຍເນາະ. ພີ່ນ້ອງ ຄລິບນີ້ກະບ່າວຜູ້ໄທກະຖາມ ເລິກໆມາແລ້ວເນາະພີ່ນ້ອງເນາະ. ກະຍັງແຕ່ບ່າວຜູ້ໄທບໍ່ໄດ້ໃຫ້ FC ເບິ່ງຢູ່ບ່ອນນ້ອງເພິ່ນນອນເພິ່ນເນາະ. ໃຫ້ເບິ່ງໄດ້ບໍ່ນ້ອງ? ໄດ້ ໄດ້. ນ້ອງເພິ່ນເບິ່ງ ບ່າວຜູ້ໄທຊິເບິ່ງເນາະ. ອັນນີ້ແມ່ນນ້ອງນອນເພິ່ນ ນີ້ເປັນບ່ອນນອນຂອງນ້ອງເນາະພີ່ນ້ອງ. ນີ້ລະພີ່ນ້ອງ ນີ້ ຢູ່ ເພິ່ນນອນກັບລູກເພິ່ນເນາະ ສອງຄົນພີ່ນ້ອງເອີຍເນາະ. ນີ້ກໍເປັນທາງເຮືອນນ້ອງເນາະພີ່ນ້ອງເນາະ. ນີ້ນະພີ່ນ້ອງ ບ່າວຜູ້ໄທກໍໄດ້ຖາມນ້ອງຫຼາຍເລີຍເນາະ. ບ່າວຜູ້ໄທກໍຊິໄດ້ຂໍປິດຄລິບເລີຍນະພີ່ນ້ອງເອີຍເນາະ. ນີ້ ບ່າວຜູ້ໄທກໍໃຫ້ເບິ່ງຕາມຮອບໆຂອບໆເຮືອນຂອງນ້ອງ ແລ້ວກໍບ້ານຂອງນ້ອງເນາະພີ່ນ້ອງ. ຝົນເຮົາກໍເຊົາຕົກພີ່ນ້ອງເນາະ. ນີ້ ຝົນກໍກຳລັງຊິຕົກເນາະພີ່ນ້ອງເນາະ. ຕົກເຊົາແລ້ວ ກໍກຳລັງຊິຕົກອີກພີ່ນ້ອງເອີຍເນາະ. ຄລິບນີ້ກໍບ່າວຜູ້ໄທກໍຊິຂໍປິດຄລິບເລີຍເນາະພີ່ນ້ອງເນາະ. ຝາກ FC ກົດໄລກົດແຊ ແລ້ວກໍຝາກເປັນກຳລັງໃຈໃຫ້ນ້ອງ ນ້ອງດີແດ່ເນາະພີ່ນ້ອງເນາະ. ຝາກເຖິງ FC ຜູ້ທີ່ຢາກຊັບພອດນ້ອງເນາະ ກໍສາມາດຊັບພອດນ້ອງໄດ້ເດີພີ່ນ້ອງເດີເນາະ. ເຈີກັນຄລິບໜ້າເນາະພີ່ນ້ອງເນາະ. ສຳລັບຄລິບນີ້ບ່າວຜູ້ໄທກໍຊິຂໍປິດຄລິບເລີຍເນາະພີ່ນ້ອງເນາະ. ບາຍບາຍພີ່ນ້ອງ ເຈີກັນຄລິບໜ້າເດີພີ່ນ້ອງ.